ພໍ່. ຮະ? ລູກຢາກຟັງສຽງຕົວແມງອັນນັ້ນນະ ເວລາເຮົາຢູ່ທົ່ງນາແບບນີ້ນະ ຕອນມັນຊິຄ່ຳ ແມງຈັກກະຈັ່ນມັນຮ້ອງວ່າ ແທ້ວ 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 ແທ້ວ. ອີພໍ່ລອງສອນໃຫ້ລູກຟັງດູ. ໂອ້ ມັນຊິຍາກຊິຊາສັງ ອັນແມງຈັກຈັ່ນ ຍາມມັນຊິຄ່ຳ ມັນຕ້ອງຮ້ອງເຮັດແນວນີ້ ແທ້ວ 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 ແນວນີ້. ມັນເປັນແນວນັ້ນ. ມື້ນີ້ບ່າວພອນວິໄລກໍຊິມາໃຫ້ທຸກຄົນໄດ້ຮັບຮູ້ ບໍ່ວ່າແຕ່ຢູ່ບ້ານນອກຄອກນາ ບໍ່ວ່າແຕ່ຄູອາຈານ ພະນັກງານ ທະຫານ ຕຳຫຼວດ ຫຼືຈະເປັນແພດໝໍ ພໍ່ຄ້າຊາວຂາຍ ແບກຫາບສາມລໍ້ ກຳມະກອກກຳມະກອນ ນອນຢູ່ສະຖານທີ່ໃດກໍແລ້ວແຕ່ເນາະ ພໍ່ແມ່ທີ່ຍັງບໍ່ທັນຮັບຮູ້ ຖ້າຜູ້ໃດເນາະ ໄປອາໄສຢູ່ນະຄອນຫຼວງວຽງຈັນຫັ້ນນະເນາະ ຜູ້ໃດຢາກໄດ້ເຮືອນໄດ້ຊານ ຢາກໄດ້ດິນໄດ້ດອນ ບ່ອນນອນບ່ອນຢູ່ເນາະ ບໍ່ຕ້ອງຄິດຫຼາຍ ພໍ່ແມ່ພີ່ນ້ອງເອີຍ ໄປຜ່ອນດິນຈັດສັນ ໂຄງການແບ່ງຂາຍໃຫຍ່ ຢູ່ນຳເມພຣີມຽມເທົ່ານັ້ນເນາະ. ລາຄາບໍ່ແພງ ບໍ່ວ່າແຕ່ເງິນບາດ ເງິນກີບ ເງິນລາວ ສາມາດເອົາໄດ້ ບໍ່ວ່າແຕ່ຢູ່ສະຖານທີ່ໃດກໍແລ້ວແຕ່ ຢູ່ບ້ານນອກຄອກນາກໍບໍ່ກ່ຽວ ຄົນທຸກຄົນຍາກລຳບາກຂາດເຂີນກໍບໍ່ສົນ ຜູ້ໃດແທກໜ້ອຍກໍໄດ້ໜ້ອຍ ຜູ້ໃດແທກຫຼາຍກໍໄດ້ຫຼາຍ ຜູ້ໃດສົນໃຈບ່ອນໃດໄດ້ທີ່ນັ້ນ ໄປກ່ອນໄດ້ທາງໜ້າ ໄປຊ້າໄດ້ທາງຫຼັງ ຖ້າຜູ້ໃດຍັງບອກບໍ່ຟັງ ຄົງຈະບໍ່ໄດ້ດິນຢູ່ດອກເນາະ ພໍ່ແມ່ພີ່ນ້ອງເນາະ. ເດີ ທຸກຄົນເດີ ຟັງຄວາມບ່າວພອນວິໄລ ແຕ່ບ່າວພອນວິໄລກໍບໍ່ໄດ້ມີຈັກຕອນ ໂຄສະນາໄປຊື່ໆ ເຂົາໃຫ້ໂຄສະນາເນາະ ແຕ່ວ່າດິນນີ້ຍອມຮັບ ດິນງາມ ນ້ຳບໍ່ຖ້ວມ ປູກໝາກມ່ວງ ໝາກມີ້ ໝາກຂາມ ໝາກລຳໄຍ ບໍ່ວ່າແຕ່ຫົວສີໄຄ ຜັກບົວ ຜັກທຽມກໍໄດ້ເນາະ ຄັກ ເຈາະນ້ຳບາດານບໍ່ຕ້ອງຍາກ ບໍ່ຕ້ອງສ້າງ ຂຸດນ້ຳສ້າງກໍໄດ້ ໄຟຟ້າເຂົ້າລຽບຮ້ອຍເດີ. ສະຖານທີ່ກໍຕັ້ງຢູ່ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເທົ່ານັ້ນ ໄປໄວຢ່າຊ້າ ຈັກໜ້ອຍຊິໝົດ ແຕ່ວ່າໂຄງການເຮົາກໍມີຫຼາຍບ່ອນ ຜ່ອນ 5 ປີ ບໍ່ມີດອກເບ້ຍຈັກກີບເດີ ພໍ່ແມ່ພີ່ນ້ອງເດີ. ເອົາ ສ່ຳນີ້ລະທຸກຄົນເນາະ.